ະບາຍດີ ອາຈານຊື່ອາຈານ ພີລະກອນ ເສນດາລາ ເປັນອາຈານສອນຢູ່ຄະນະສະຖາປັດ. ຈຸດປະສົງຫຼັກໆທີ່ມາໃນມື້ນີ້ກະຄືທີ່ເຫັນນີ້ແຫຼະ ກະຢາກມາເຊີນຊວນນ້ອງໆນັກຮຽນທີ່ກຳລັງຈະຈົບ ໃຜມີຄວາມສົນໃຈຢາກຮຽນ ກະລອງໄປເສັງເຂົ້າເບິ່ງ. ຫຼາຍໆຄົນເນາະ ອາດຄິດວ່າຮຽນອັນນີ້ແລ້ວມັນຍາກ, ແຕ່ທີ່ຈິງມັນກະບໍ່ຍາກ. ຖ້າເຮົາມີເວລາໃຫ້ມັນ, ເຮົາຕັ້ງໃຈ, ມັນກະບໍ່ໄດ້ຍາກ. ເຊິ່ງທາງຄະນະເຮົາກະຍັງມີກິດຈະກຳຫຼາຍຢ່າງ, ມີກິລອກກິລາ, ສິລະປອກສິລະປະຊີ້. ກະຄືມື້ນີ້ກະຈະມີສິລະປະຄະນະມາໂຊໃຫ້ນ້ອງໆເບິ່ງ, ເຊິ່ງຈະເປັນການເຕັ້ນການຟ້ອນຊີ້. ໄປເບິ່ງກັນເລີຍ. Lately, I've been losing sleep, dreaming about the things that we could be. But baby, I've been praying hard. Said no more counting dollars, we'll be counting stars. Yeah, we'll be counting stars. Get low when the whistle go. ເອົາ ເປັນຈັ່ງໃດ ມ່ວນບໍ່? ທີ່ຜ່ານໄປນັ້ນກະແມ່ນສິລະປະຄະນະໄດ້ມາໂຊໃຫ້ພວກນ້ອງໄດ້ເບິ່ງ. ຖ້າຜູ້ໃດມີຄວາມສົນໃຈຢາກຮຽນສະຖາປັດ ກະເຊີນໄປເສັງເຂົ້າໄດ້. ສຳລັບມື້ນີ້ກະຄືຊິມີແຕ່ສ່ຳນີ້. ຂໍຂອບໃຈ. ເຮີ້ຍ ຄິດຮອດອີ່ພໍ່ເດ້ ສະຖາປະນິກຜູ້ໂດ່ງດັງ. ໂອ້ຍ ອີ່ນີ້ ກູເວົ້າມຶງຈັກເທື່ອແລ້ວ? ພໍ່ມຶງຫັ້ນນະບໍ່ແມ່ນສະຖາປະນິກ ພໍ່ມຶງເຮັດກະເສດພຸ້ນນະ. ອຸ້ຍ ຫຼົງ. ເອີ ແມ່ ລູກຈະຮຽນສະຖາປັດເດີ. ມື້ວານລູກເຫັນເຂົາເຈົ້າມາເຜີຍແຜ່ຢູ່ເຮືອນລູກຄັກ. ໂອ້ ມີເຮືອນຫຼັງນ້ອຍເດ້ ຜູ້ບ່າວກະຫຼໍ່ ໆ. ເອີ ກະຕາມໃຈລູກ ຄັນວ່າລູກມັກລູກກະຮຽນ ແມ່ກະບໍ່ໄດ້ບັງຄັບຫຍັງລູກຢູ່ແລ້ວ. ຫຼັງຈາກທີ່ນາງໄດ້ຮຽນສະຖາປັດແລ້ວ 3 ເດືອນຜ່ານໄປ ໄວປານຄົນມານຳໜີ້. ໂອ້ຍ ແມ່ ລູກບໍ່ໄຫວແລ້ວ ອຶດນອນມາໄດ້ອາທິດໜຶ່ງແລ້ວ ລູກອີ່ອອກແລ້ວ ລູກຢາກໄປຮຽນກະເສດຄືອີ່ພໍ່ເອົາ. ເອີ ຄັນວ່າບໍ່ໄຫວແທ້ກໍລອງໄປຖາມອາຈານເບິ່ງ. ເອີ ອາຈານຈຸ້ຍ ນ້ອງບໍ່ໄຫວແລ້ວ ນ້ອງອີ່ອອກໄປຮຽນກະເສດແລ້ວ. ເວົ້າໄປ ຫາກຮຽນຊິອອກແລ້ວ. ໂອ້ຍນ້ອງ ຮຽນນີ້ດີແລ້ວ ອອກເຮັດຫຍັງ? ຄັນຈົບໄປນະ ໄດ້ດີເດ້. ຄັນບໍ່ໄຫວແທ້ໆກະຍ້າຍມາຮຽນບໍລິຫານກະໄດ້. ເຫັນເດັກອ້າຍເຂົາເຈົ້າກະຍ້າຍມາຫຼາຍຢູ່. ນີ້ ຜູ້ເຖົ້ານຳເງິນນີ້ກະຫາກະຍ້າຍມານີ້. ຮຽນຢູ່ນີ້ກະດີແລ້ວນ້ອງ. ທຳອິດອ້າຍກະຮຽນຢູ່ສະຖາປັດຄືກັນ ແຕ່ອ້າຍເຮັດໂຄງການບໍ່ຜ່ານ. ພໍ່ນຶກພາບອອກບໍ່? ອ້າຍກໍເລີຍຍ້າຍມາຮຽນຢູ່ບໍລິຫານ. ຄັນນ້ອງຄິດວ່າບໍ່ລອດແທ້ໆ ກະຍ້າຍມາຮຽນບໍລິຫານກະໄດ້. ເວລາທີ່ຮຽນຢູ່ນີ້ ເຂົາເຈົ້າກະສາມັກຄີກັນດີໃດ໋. ອອກແຮງງານແຕ່ລະເທື່ອກະຊ່ວຍເຫຼືອເຊິ່ງກັນແລະກັນດີ. ຄັນມີວຽກຫຍັງບໍ່ເຂົ້າໃຈກະມາຖາມລຸ້ນເອື້ອຍລຸ້ນອ້າຍ. ເອື້ອຍອ້າຍນ້ອງລະຫັດ ເຂົາເຈົ້າກະຊ່ວຍເຫຼືອເຊິ່ງກັນແລະກັນຢູ່. ຫຼືຄັນວ່າບໍ່ດັ່ງນັ້ນ ນ້ອງມາເຂົ້າສິລະປະກັບພວກເອື້ອຍພວກອ້າຍບໍຊັ້ນນະ? ກໍຢາກເປັນຢູ່ໃດ໋. ຊິລອງເບິ່ງ ຄິດອອກແລ້ວ ຊິຮຽນຢູ່ນີ້ແຫຼະ. ໄປໆ ຊັ້ນນະ ເຮົາໄປຊ້ອມນຳກັນຊັ້ນນະ.